ສະບາຍດີ, ຈະມາແນະນຳກ່ຽວກັບລະບົບບໍລິຫານຮ້ານອາຫານອອນລາຍເນາະ, ເຊິ່ງວ່າຈະມາແນະນຳກ່ຽວກັບໃນໜ້າຂອງແອດມິນ. ກ່ອນອື່ນໝົດໃຫ້ທ່ານພິມທີ່ຢູ່ເຂົ້າໄປເນາະ, ເຊິ່ງວ່າທີ່ຢູ່ຫຼັກໆກໍຄື mp-lao.com/ ເນາະ ແລ້ວກໍຕາມດ້ວຍຊັບໂດເມນທີ່ເປັນຂອງທ່ານເນາະ. ໃນທີ່ນີ້ເຮົາທົດລອງໃນສ່ວນຂອງໂຕທົດລອງໃນສ່ວນຂອງເຣສເນາະ, ເຮົາກໍພິມເຣສແລ້ວກໍເອັນເຕີໄປເນາະ. ຫຼັງຈາກນັ້ນກໍຈະຊື່ຜູ້ໃຊ້ງານເນາະ, ເດໂມນີ້ຈະເປັນແອດມິນ ແລ້ວກໍພາສເວີດ 1234 ແລ້ວກໍກົດເຂົ້າສູ່ລະບົບໄປເນາະ. ມາຮອດໜ້ານີ້ເນາະ, ເຮົາກໍຈະເຫັນກ່ຽວກັບໜ້າແດັຊບອດຂອງລະບົບບໍລິຫານຈັດການທັງໝົດເນາະ, ເຊິ່ງກໍຈະປະກອບມີການລາຍງານຜົນຄ່າວໆເນາະ, ເຊິ່ງວ່າຜູ້ໃຊ້ງານທັງໝົດກໍມີຢູ່ 10 ຄົນເນາະ, ແລ້ວກໍເບີໂຕະມີ 31 ເບີ, ເຄື່ອງດື່ມມີ 11 ຢ່າງ, ອາຫານມີ 21 ຢ່າງເນາະ, ຫ້ອງພັກມີສີ່ຫ້ອງ ແລ້ວກໍຝາກລົດນີ້ເປັນສູນເນາະ. ກ່ອນອື່ນໝົດເຮົາກໍມາເຊັດຄ່າໃນສ່ວນຂອງຕັ້ງຄ່າລະບົບກ່ອນເນາະ ວ່າມີຫຍັງແດ່ເນາະ. ຍົກຕົວຢ່າງວ່າໃນທີ່ນີ້ເປັນຂໍ້ມູນເຊັ່ນວ່າ ຮ້ານອາຫານ, ຍົກຕົວຢ່າງວ່າເຮົາໃສ່ແບບນີ້ຊະເນາະ. ໂອເຄ ຮ້ານອາຫານ MP ເນາະ, ເບີໂທເນາະ, ອັນນີ້ໂລໂກ້ຂອງຮ້ານເນາະ ກໍເລືອກມາໃສ່ ແລ້ວກໍຈຳນວນອາກອນທີ່ຈະເກັບເນາະ, ຖ້າບໍ່ເກັບກໍໃສ່ເປັນສູນໄປເນາະ. ອັດຕາການແລກປ່ຽນເງິນບາດ ເງິນໂດລາເນາະ, ເງິນໂດລາຮູ້ສຶກວ່າດຽວນີ້ໜ້າຈະຢູ່ 8650 ປະມານນີ້ເນາະ. ແລ້ວກະສ່ວນນີ້ຈະເປັນລະຫັດຂອງ QR code ເນາະ, QR code ຄືຈະສະແກນ ເປີດ BCL1 ມາ ແລ້ວກະສະແກນ QR code ຈ່າຍເງິນໄດ້ເລີຍເນາະ. ສ່ວນນີ້ກໍຄື ຖ້າມາຊ້າ 1 ນາທີ ເຮົາຕັດນາທີລະ 1000 ກີບຊະຊີ້ເນາະ, ຖ້າຂາດໝົດມື້ ເຮົາກໍຕັດຢູ່ 30,000 ກີບຕໍ່ມື້ເນາະ. ອັນນີ້ເລກທີ່ຜູ້ເສຍອາກອນຊີ້ເນາະ. ອັນນີ້ທີ່ຢູ່ເນາະ, ທີ່ຢູ່ເຮົາກະປ້ອນທີ່ຢູ່ເຮົາໃສ່ເນາະ. ຍົກຕົວຢ່າງວ່າທີ່ຢູ່ເຮົາເປັນຖິ່ນແກ້ວຊີ້ເນາະ, ແກ້ວອຸດົມ ແຂວງວຽງຈັນ ແລ້ວກໍກົດບັນທຶກໄປເນາະ. ກົດບັນທຶກໄປ. ຫຼັງຈາກນັ້ນເຮົາກໍມາເຊັດຄ່າຂອງພະນັກງານເນາະ, ພະນັກງານເຊັ່ນວ່າໃນທີ່ນີ້ເນາະ ກໍຄືແອດມິນເນາະ, ເບີໂທແມ່ນຫຍັງ, ເວລາເຂົ້າວຽກອອກວຽກ, ເງິນເດືອນ, ເຮົາສາມາດແກ້ໄຂໄດ້ເນາະ, ກົດແກ້ໄຂແລ້ວກໍລະຫັດຜ່ານກໍໃສ່ອັນໃໝ່ເຂົ້າໄປໄດ້ເນາະ. ໂອເຄ ເງິນເດືອນໃສ່ເທົ່າໃດກໍໃສ່ໄປເນາະ. ໂອເຄ ສາມາດແກ້ໄຂໄດ້ເນາະ, ແກ້ໄຂເປັນຊື່ຂອງພະນັກງານເລີຍເນາະ ໄດ້ເນາະ. ຫຼັງຈາກນັ້ນກະຕໍ່ເລີຍ. ຈາກນັ້ນເນາະ ເຮົາກະໄປເບິ່ງໃນສ່ວນຂອງໂຕະເນາະ, ເບີໂຕະ ເຮົາກໍສາມາດເພີ່ມໄດ້ເນາະ, ເພີ່ມເບີໂຕະໄດ້. ຄືຕອນນີ້ມີທັງໝົດຢູ່ປະມານ 31 ໂຕະເນາະ, ເຮົາສາມາດເພີ່ມເນາະ, ເພີ່ມໂຕະເຂົ້າໄປໄດ້. ເຊັ່ນວ່າເຮົາໃສ່ເປັນໂຕະ VIP ຊີ້ເນາະ, ເຮົາກໍໃສ່ເລີຍ, ພິມເລີຍ VIP ເນາະ, ແລ້ວກໍບັນທຶກເຂົ້າໄປເນາະ. ຖ້າມີ VIP 1 VIP 2 ເຮົາກໍສາມາດເຂົ້າມາແກ້ໄຂໄດ້ເນາະ, ນີ້ເນາະ VIP ເຮົາກໍກົດແກ້ໄຂ ແລ້ວກໍໃສ່ VIP 1 ຊີ້ເນາະ. ເນາະ ຫຼັງຈາກນັ້ນຖ້າວ່າໂຕະ VIP ເຮົາບໍ່ເປີດໃຊ້ງານ ເຮົາກໍສາມາດມາກົດທີ່ຄຳວ່າປ່ຽນນີ້ເນາະ, ປ່ຽນ ແລ້ວໃຫ້ມັນຂຶ້ນສີແດງໆນີ້ ມັນກໍຈະບໍ່ເອົາໄປໃຊ້ງານເນາະ. ອັນນີ້ກໍຄືການພິມ QR code ອອກເນາະ, ກົດແລ້ວກໍລະບົບມັນກໍຈະເຈນ QR code ມາໃຫ້, ເຮົາກໍພິມອອກມາແລ້ວກໍຕັດເອົາໄປຕິດໃສ່ໂຕະ, ເວລານັ້ນລູກຄ້າກໍສາມາດສະແກນ QR code ສ່ວນນີ້ເນາະ ແລ້ວກະໄດ້ພ້ອມກັບທາງລະຫັດເນາະ, ມີລະຫັດປ້ອນ ຄືລະຫັດເຮົາຈະໄດ້ມາຈາກແອດມິນເນາະ. ຄືຖ້າເຮົາກົດຕົວນີ້ມັນຈະປ່ຽນເຈນ QR code ໃຫ້ໃໝ່ຕະຫຼອດເນາະ, ປ່ຽນພິນໃຫ້ແບບນີ້ເນາະ, ຕົວນີ້ມັນຈະປ່ຽນ. ຍົກຕົວຢ່າງເຮົາກົດອີກເນາະ ມັນກໍຈະປ່ຽນ. ໂອເຄເນາະ ນີ້ມັນກໍຈະປ່ຽນໃຫ້ໄປປະມານແນວນີ້ເນາະ. ແຕ່ວ່າພິນຕົວນີ້ເນາະ ບໍ່ແມ່ນວ່າເຮົາຈະມາປ່ຽນນີ້ຕະຫຼອດ, ກໍຄືເວລາເຄົາເຕີປິດໂຕະເນາະ ປິດບິນໄປປຶບ ລະຫັດຄີຕົວນີ້ເນາະ ມັນຈະປ່ຽນໃຫ້ອັດຕະໂນມັດເນາະ. ໂອເຄເນາະ ບາດນີ້ເຮົາໄປເບິ່ງສ່ວນຂອງຫ້ອງພັກ ກໍຄ້າຍໆຄືກັບເບີໂຕະນີ້ເນາະ, ເຮົາກໍມີການເພີ່ມປະເພດຫ້ອງພັກເຂົ້າໄປກ່ອນເນາະ. ຕອນນີ້ເຮົາມີດີລັກ ພຣີມຽມ ແລ້ວກໍເຈເນີຣັລ VIP ປະມານນີ້ເນາະ. ຖ້າເຮົາຢາກເພີ່ມຫຍັງເຂົ້າໄປອີກ ເຮົາກໍສາມາດເພີ່ມໄດ້ເນາະ. ແລ້ວເຮົາກໍເພີ່ມຫ້ອງພັກເນາະ, ມີປະເພດແລ້ວກໍເພີ່ມຫ້ອງພັກໄດ້ເນາະ. ອັນນີ້ເຮົາເລືອກຊັ້ນວ່າມັນຢູ່ຊັ້ນໃດ, ຄືຕອນນີ້ດີຟອລວ່າຢູ່ທີ່ປະມານຈັກຊັ້ນນີ້? ໂອ້ໂຫ 100 ຊັ້ນເລີຍເນາະ. ເຫຼືອໆກັນໃຊ້ງານເລີຍ. ນີ້ກໍຄືເຮົາສາມາດເລືອກປະເພດ ແລ້ວກໍໃສ່ຊື່ຫ້ອງເນາະ, ລາຄາໄດ້ເນາະ. ເພາະມີແຜນວ່າຈະເຮັດເປັນລະບົບທີ່ສາມາດຈອງເປີດຫ້ອງເນາະ, ເປີດປິດຫ້ອງ ເຊັກອິນເຊັກເອົາຫ້ອງໄດ້ເນາະ. ແຕ່ຕອນນີ້ຍັງບໍ່ທັນເຮັດເນາະ. ໂອເຄ ເບື້ອງສ່ວນຂອງຈັດການກໍມີແກ້ໄຂພວກຄີ ພວກປ່ຽນສະເຕຕັສອະໄລຕ່າງໆນະ ພວກນີ້ກ່ຽວກັບຫ້ອງເນາະ. ຕອນນີ້ເຮົາເນັ້ນທີ່ເປັນຮ້ານອາຫານກ່ອນເນາະ. ຕໍ່ມາເຮົາກໍມາເພີ່ມອາຫານເນາະ. ເພີ່ມອາຫານ ກໍມີປະເພດອາຫານ ມີເພີ່ມອາຫານເນາະ, ກໍ ສາມາດເພີ່ມລາຍການເຂົ້າໄປນີ້ໄດ້ເນາະ. ເຄື່ອງດື່ມຄືກັນເນາະ ເພີ່ມປະເພດເຄື່ອງດື່ມເນາະ ເພີ່ມເຄື່ອງດື່ມ ແລ້ວກະໂຕນີ້ກໍຄືເພີ່ມຈຳນວນສະຕັອກເຂົ້າໄປໃນເຄື່ອງດື່ມເນາະ. ຖ້າສະຕັອກໂຕນີ້ໝົດເນາະ ໃນສັ່ງ ຂຽນຄຳວ່າສັ່ງໂຕນີ້ໝົດເປັນສູນ ຈະບໍ່ສາມາດສັ່ງໄດ້ເນາະ. ລະບົບມັນຈະແຈ້ງບອກຢູ່ໃນແອັບເສີບວ່າ ສິນຄ້າໃນສະຕັອກບໍ່ພຽງພໍ ກະໃຫ້ເຮົາມາເພີ່ມຢູ່ນີ້ເນາະ ກົດເພີ່ມເຂົ້າໄປ ແລ້ວກະປ້ອນຈຳນວນນີ້ເນາະ. ຍົກຕົວຢ່າງເພີ່ມເຂົ້າໄປອີກ 100 ຊິເນາະ ກະບັນທຶກໄປເລີຍເນາະ ມັນກໍຈະເພີ່ມຂຶ້ນໄປ ໂອເຄເນາະ. ຈາກນັ້ນກໍມີລາຍຈ່າຍເນາະ ລາຍຈ່າຍປະຈຳວັນ ລາຍຈ່າຍໃນຕ່າງໆນານາເນາະ ເຮົາກໍສາມາດເພີ່ມໄດ້ ເຊິ່ງລະບົບມັນຈະແຍກເນາະ ມັນຈະແຍກລາຍຈ່າຍອອກໃຫ້ເຮົາ ຄືເປັນແຕ່ລະປະເພດຕາມທີ່ເຮົາໄດ້ເພີ່ມເນາະ. ອັນນີ້ຄືປະເພດລາຍຈ່າຍ ອັນນີ້ຈັດການລາຍຈ່າຍ ອັນນີ້ກະລາຍງານລາຍຈ່າຍ ອັນໃດຕ່າງໆນານາພວກນີ້ເນາະ ເປັນຕົ້ນເນາະ. ຈາກນັ້ນເນາະ ເຮົາກໍເຂົ້າໄປເບິ່ງສ່ວນຂອງລາຍງານເນາະ. ໃນສ່ວນຂອງລາຍງານກໍຈະມີລາຍງານການເກັບປີ້ລົດເນາະ ລາຍງານການເກັບປີ້ລົດ ລາຍງານກ່ຽວກັບເງິນເດືອນຂອງພະນັກງານເນາະ ກໍຄືຈະໄດ້ມາຈາກການບັນທຶກ ຫຼືວ່າການເພີ່ມ ຕອນເຮົາເພີ່ມຂໍ້ມູນພະນັກງານເຂົ້າມາ ກໍຈະມີເງິນເດືອນພະນັກງານເນາະ ມັນກໍຈະເອົາມາໄລ່ໃຫ້ສ່ວນນີ້. ແລ້ວກໍລະບົບຂອງເຮົາຈະເປັນລະບົບທີ່ວ່າໃຫ້ພະນັກງານມາສະແກນບັດເຂົ້າເຮັດວຽກ ແລ້ວກໍຈະເກັບເອົາຂໍ້ມູນສ່ວນນັ້ນມາທຳການຄຳນວນເນາະ ວ່າພະນັກງານຂາດຈັກມື້ເນາະ ວັນຂາດເນາະ ມັນກໍຈະບອກລະອຽດເນາະ. ແລ້ວກໍມາຜິດເວລາ ມາຜິດເວລານັ້ນຈະມີສອງຢ່າງ ນັ້ນກໍຄື ໜຶ່ງ ມາຊ້າ ສອງ ກໍຄືກັບກ່ອນໂມງເລີກວຽກເນາະ. ສະນັ້ນເວລາເຮົາເພີ່ມພະນັກງານ ເຮົາຈະມີໂມງເຂົ້າວຽກ ໂມງເລີກວຽກໃຫ້ທ່ານໄດ້ກຳນົດເນາະ. ມັນກໍຈະລວມອອກມາແບບນີ້ເນາະ. ຫຼັງຈາກນັ້ນເຮົາກໍຈະເຫັນມີປຸ່ມອີກປຸ່ມໜຶ່ງເນາະ ມີອີກປຸ່ມໜຶ່ງເນາະ ອີກສອງປຸ່ມເນາະ ກໍຄືສະຫຼຸບເດືອນເນາະ. ໂຕນີ້ກະ ມັນກໍຈະສະຫຼຸບມາໃຫ້ເນາະ ວ່າມີລາຍຮັບມາຈາກຂາຍເຄື່ອງບໍ່ ລາຍຮັບມາຈາກອັນໃດເນາະ ແລ້ວກະຍອດເຫຼືອເນາະ. ອັນນີ້ຄືສະຫຼຸບໃຫ້ແຕ່ລະວັນເລີຍເນາະ ຂາຍເຄື່ອງໄດ້ເທົ່າໃດເນາະ ຊື້ເຄື່ອງເຂົ້າໝົດເທົ່າໃດ ລາຍຈ່າຍອື່ນໆໝົດເທົ່າໃດ ລວມກັນອອກມາ ແລ້ວກໍມາລົບກັນ ຈະອອກຍອດຄົງເຫຼືອຢູ່ນີ້ ຄືເປັນຍອດກຳໄລເນາະ ຍອດກຳໄລຈະຢູ່ນີ້ເນາະ ຂອງແຕ່ລະມື້ ແຕ່ລະມື້ ແລ້ວກໍລວມກັນອອກມາໝົດເດືອນເລີຍເນາະ. ຕໍ່ມາກໍຄືສະຫຼຸບໝົດປີ ສະຫຼຸບໝົດປີຄືສ່ວນນີ້ຈະເປັນແຕ່ລະເດືອນເນາະ ໃນແຕ່ລະເດືອນມັນກໍຈະໄລ່ສະຫຼຸບມາໃຫ້ເຮົາເນາະ. ຄືສ່ວນນີ້ຈະຊ່ວຍໃຫ້ໃນການຣີພອດ ຫຼືວ່າໃນການເບິ່ງລາຍງານໄດ້ງ່າຍຫຼາຍເນາະ. ຈາກນັ້ນເນາະ ເຮົາກໍມາເບິ່ງໃນສ່ວນຂອງການລາຍງານການມາວຽກເນາະ ຄືສ່ວນນີ້ເຮົາຈະເຫັນເປັນຂໍ້ມູນການມາວຽກເນາະ ແບບນີ້ເນາະ. ຄືຖ້າວ່າມັນຂຶ້ນເຄື່ອງໝາຍແບບນີ້ເນາະ ເຄື່ອງໝາຍວົງມົນຂີດຜ່າເຄິ່ງເນາະ ສະແດງວ່າມາສະແກນບັດເຂົ້າ ແຕ່ວ່າບໍ່ສະແກນບັດອອກຊີ້ເນາະ ເປັນຕົ້ນ. ແລ້ວຖ້າວ່າຂຶ້ນກາກະບາດແບບນີ້ ກໍສະແດງວ່າຂາດວຽກ ແລ້ວກໍຂຶ້ນສີຂຽວກໍປົກກະຕິເນາະ ໃນແຕ່ລະມື້ເລີຍເນາະ. ຫຼັງຈາກນັ້ນມັນກໍຈະລວມອອກມາໃຫ້ເຮົາວ່າ ລວມນີ້ກໍຄືລວມເວລາມາຜິດປົກກະຕິ ເຊັ່ນວ່າມາຊ້າບໍ່ ກັບກ່ອນກຳນົດບໍ່ ຊີ້ເປັນຕົ້ນເນາະ. ແລ້ວກໍອັນນີ້ຄືການຂາດເນາະ ຂາດຈັກມື້ຈັກມື້ເປັນຕົ້ນເນາະ. ແລ້ວກໍສ່ວນໂຕນີ້ເນາະ ຄືປະຫວັດການຂາຍ ມັນກໍຈະມີບິນອອກມານີ້ທັງໝົດເນາະ. ຕອນນີ້ເຮົາເປັນຂໍ້ມູນທີ່ວ່າງເປົ່າຢູ່ເນາະ ຍັງບໍ່ມີລາຍການໃດເນາະ ມັນກໍເລີຍວ່າອອກມາແບບນີ້ເນາະ. ສ່ວນດາວໂຫຼດແອັບນີ້ກໍຈະມີໃຫ້ແອັບໃຫ້ດາວໂຫຼດ ຊຶ່ງເປັນແອັບຂອງ Android ເນາະ ມີແອັບຂອງຜູ້ບໍລິຫານ ແອັບພະນັກງານ ແອັບຫ້ອງຄົວ ແລ້ວກໍແອັບຂອງຝາກລົດເນາະ. ແອັບຂອງພະນັກງານນີ້ກໍໝາຍຄວາມເຖິງແອັບຂອງພະນັກງານເສີບນັ້ນເອງເນາະ. ເຊິ່ງວ່າໂດຍລວມກະລະບົບບໍລິຫານຈັດການຮ້ານອາຫານໃນເບື້ອງຂອງແອັດມິນກະຈະມີເທົ່ານີ້ເນາະ ມີບໍ່ຫຼາຍເນາະ ແລ້ວກະໃຊ້ງານກະບໍ່ຊັບຊ້ອນເນາະ. ເອົາ ຂອບໃຈເນາະ ສຳລັບການຕິດຕາມເນາະ.